ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ກະມື້ນີ້ກະມາພົບກັບສາວໄຂ່ຄືເກົ່າເນາະ. ມື້ນີ້ສາວໄຂ່ຊິມາພາພໍ່ແມ່ພີ່ນ້ອງມາກິນຕົ້ມໄກ່ເນາະ. ສາວໄຂ່ຊິຕົ້ມໄກ່ນີ້ພີ່ນ້ອງ ຕົ້ມນ່ອງໄກ່ເນາະ. ສາວໄຂ່ກະຊິໄດ້ເຮັດບໍ່ເບິດດອກ ສາວໄຂ່ກະຊິແບ່ງໄວ້ເນາະ ຊິເຮັດສ່ຳປະມານເຄິ່ງໜຶ່ງນີ້ແຫຼະເນາະ. ໄຂ່ກະຊິຕົ້ມແບບບ້ານສາວໄຂ່ເນາະ ແບບສາວໄຂ່ເຄີຍຕົ້ມກິນຢູ່ບ້ານນອກເນາະ ຢູ່ຊົນນະບົດ ຢູ່ບ້ານສາວໄຂ່ເນາະ ປະເທດລາວນະ. ສາວໄຂ່ເຄີຍຕົ້ມໄກ່ແບບນັ້ນເນາະ ສາວໄຂ່ກໍເລີຍຄິດຢາກກິນລົດຊາດແບບທີ່ເຄີຍກິນແຕ່ຄາວນັ້ນເນາະ ແຕ່ຄາວຢູ່ບ້ານ. ສາວໄຂ່ກໍເລີຍຊິລອງມາຕົ້ມ ຢາກກິນລົດຊາດແບບນັ້ນເນາະ ຄິດຮອດນີ້ໄກ່ເນາະ. ມາ ໄປຕົ້ມກັນເລີຍເນາະ ພໍ່ແມ່ພີ່ນ້ອງເນາະ. ນີ້ເນາະ ອັນນີ້ເນາະ ສາວໄຂ່ຊິໃສ່ຂ່າກັບຕະໄຄລົງໄປເນາະ. ຈິງໆ ສາວໄຂ່ຊິມັກຕົ້ມໃສ່ໃບບັກຂາມອ່ອນເນາະ ແຕ່ວ່າມັນບໍ່ມີ ເຮົາກໍໃສ່ບັກຂາມອັນນີ້ແທນເນາະພີ່ນ້ອງເນາະ ບັກຂາມສຸກແທນເນາະ ຫຼືວ່າບັກຂາມປຽກນັ້ນເອງ. ໃບມະຂີ້ຫູດ ຫຼືວ່າໃບມະກູດນັ້ນເອງ. ອັນນີ້ເນາະ ໝໍ້ເຮົາກະເດືອດແລ້ວເນາະພີ່ນ້ອງເນາະ ເຮົາກະໃສ່ໄກ່ລົງໄປເລີຍເນາະ ໃສ່ໄກ່ລົງໄປເລີຍ. ອັນນີ້ເນາະພີ່ນ້ອງເນາະ ຖ້າໃຜຊິເດັດຊິຕັກບວກມັນອອກເນາະ ນີ້ມັນຂຶ້ນມາແລ້ວນີ້ ເຮົາກໍຕ້ອງຕັກອອກເນາະ ຢ່າໃຫ້ນ້ຳມັນໃສຫັ້ນນະ ບໍ່ຢາກໃຫ້ນ້ຳມັນຂຸ້ນເນາະ. ອັນນີ້ກໍຊິໃສ່ບັກເຂືອເທດລົງໄປເນາະ. ດຽວສາວໄຂ່ມີຫຍັງຊິບອກເນາະ ອັນບັກເຂືອເທດນີ້ ບ້ານສາວໄຂ່ເອີ້ນບັກເຂືອເຄືອເດີພໍ່ແມ່ພີ່ນ້ອງ ບ້ານສາວໄຂ່ເອີ້ນບັກເຂືອເຄືອ ແຕ່ປະເທດໄທເອີ້ນມະເຂືອເທດຫວາ ມະເຂືອເທດສີດາ ແຕ່ບ້ານສາວໄຂ່ເອີ້ນບັກເຂືອເຄືອເນາະ. ຫຼັງຈາກທີ່ໝໍ້ມັນເດືອດແລ້ວ ເຮົາກະ ອັນນີ້ເນາະພີ່ນ້ອງເນາະ ປຸງເລີຍເນາະ. ສາວໄຂ່ກະຊິໃສ່ເກືອລົງໄປເນາະ ຕົວຕີ ອັນນີ້ກໍຄືທີ່ຂາດບໍ່ໄດ້ເນາະ ຊູລົດ ຫຼືວ່າແປ້ງນົວນັ້ນເອງ. ເຄື່ອງປຸງສາວໄຂ່ກໍຊິໃສ່ແຕ່ຊ່ຳນີ້ລະເນາະ ເຮັດຂອງກິນແບບບ້ານເຮົາກໍກິນຮອດບ້ານເນາະພີ່ນ້ອງເນາະ. ສາວໄຂ່ຄິດຮອດ ຄິດຮອດ ຢາກເມືອບ້ານ ໃຈແທບຂາດ. ໝໍ້ເຮົາກໍຢາກອົດໆ ຫອມໆ ສາວໄຂ່ກໍຊິຊີມເບິ່ງວ່າມັນຊິແຊບຫຼືມັນຊິບໍ່ແຊບ. ແຊບ ສົ້ມເນາະ ສົ້ມບັກຂາມ ແລ້ວກໍສົ້ມບັກເຂືອເທດນຳ ບັກເຂືອເທດກໍຊິບໍ່ສົ້ມແຮງ ບັກຂາມມັນກໍຊິສົ້ມບໍ່ໂຫຼດປານນັ້ນເນາະພີ່ນ້ອງເນາະ ມັນກໍຊິສົ້ມແບບ ສົ້ມລະມຸນລະມຸນຫັ້ນນະ ສົ້ມບໍ່ໂຫຼດ ສົ້ມນຸ້ມໆ ສົ້ມບັກຂາມ. ຕົ້ມໄຂ່ ຕົ້ມໄກ່ ໂຄດໃຫຍ່. ຢູ່ບ້ານນະ ຖ້າເຮັດຕອນໃຫຍ່ບໍ່ໄດ້ເດີພີ່ນ້ອງ ຖ້າເຮັດຕອນໃຫຍ່ແບບນີ້ບໍ່ໄດ້ ເພາະວ່າເຮືອນສາວໄຂ່ຫຼາຍຄົນເນາະ ເອື້ອຍນ້ອງສາວໄຂ່ຫຼາຍຄົນ ກະຊິບໍ່ພໍກັນກິນເນາະ. ຖ້າເຮົາເຮັດຕອນໃຫຍ່ແນວນີ້ ເຮົາກໍຕ້ອງເຮັດສັບຕອນນ້ອຍໆ. ສ່ວນມາກແມ່ເພິ່ນຊິ ອັນນັ້ນເນາະ ສ່ວນມາກແມ່ເພິ່ນຊິແບບວ່າ ເພິ່ນຊິຕົ້ມເບິດໂຕ ແລ້ວກະແມ່ສາວໄຂ່ກໍຊິມັກຕົ້ມ ແລ້ວກໍເອົາມາຈີກເນາະ ເອົາມາຈີກເປັນເສັ້ນເປັນເສັ້ນຫັ້ນນະ ແລ້ວກະຈັ່ງເອົາມາຕົ້ມອີກທີໜຶ່ງ. ແຕ່ເພິ່ນກໍຊິໃສ່ໃບບັກຂາມອ່ອນເນາະ ແລ້ວກະເພິ່ນກໍຊິຈຽວກະທຽມໃສ່ນຳຫຼັງຫຍັງຈັ່ງຊີ້ເນາະ. ແຕ່ວ່ານີ້ສາວໄຂ່ກໍຄືຊິບໍ່ໄດ້ຈຽວກະທຽມໃສ່ດອກ ເພາະວ່າເວລາກໍຊິຮອດອັນນີ້ເນາະ ເພາະວ່າສາວໄຂ່ຕ້ອງຟ້າວຕຽມຂອງຕ້ອງຫຍັງ ສາວໄຂ່ກໍຊິມາໂມ້ສ່ຳນີ້ແຫຼະ ບໍ່ມີຫຍັງຫຼາຍດອກ. ໃນລະຫວ່າງລໍເນາະ ໃນລະຫວ່າງລໍໃຫ້ໄກ່ສຸກ ຫຼືວ່າໃຫ້ໝໍ້ມັນເດືອດໄດ້ທີ່ກວ່ານີ້ເນາະ ສາວໄຂ່ກໍຊິມາເຮັດແຈ່ວເນາະ ເພາະວ່າບ້ານສາວໄຂ່ນະ ຖ້າວ່າເປັນຕົ້ມເປັນຫຍັງຕ້ອງມີແຈ່ວຈ້ຳເນາະ ເພາະວ່າກິນກັບເຂົ້າໜຽວເນາະ ຊິເອົາຄຳເຂົ້າຈ້ຳແຈ່ວຫັ້ນນະພີ່ນ້ອງ. ຈ້ະ ມາເຮັດແຈ່ວກັນເລີຍເນາະ. ແຈ່ວກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ສາວໄຂ່ກໍໃສ່ບັກຜິກລົງໄປເນາະ ໃສ່ອີກ ໃສ່ແປ້ງນົວ ໃສ່ ສ່ປາແດກໄປໜ້ອຍໜຶ່ງເນາະ ກໍຄືວ່ານະ ສາວໄຂ່ຂາດປາແດກບໍ່ໄດ້ພີ່ນ້ອງເອີຍ ຊີວິດນີ້. ນີ້ຊິ ສາວໄຂ່ຊິແອບໂຮຍກະທຽມຈຽວໃສ່ຈັກໜ້ອຍໃຫ້ມັນຫອມໆ ມັກຫອມ ແລ້ວກະໃສ່ຜັກຫອມລົງໄປເນາະ. ອັນນີ້ກະແລ້ວແລ້ວເນາະພີ່ນ້ອງເນາະ. ແລ້ວແລ້ວພີ່ນ້ອງ ນີ້ເນາະ ຕັກຂຶ້ນຖ້ວຍມາ ສາວໄຂ່ກະຕັກມາໜ້ອຍໜຶ່ງເນາະ ເພາະວ່າກິນຄົນດຽວກ່ອນເນາະ ນ້ອງແມງບໍ່ທັນກິນ. ມາເດີ ມາເດີ ຜູ້ໃດຊິມາກິນນຳສາວໄຂ່ເນາະ. ອັນຕາສາວໄຂ່ຍັງບໍ່ທັນໄດ້ເຊົາປານໃດເດີພີ່ນ້ອງ ສອງມື້ ສອງມື້ແລ້ວເນາະ. ນີ້ ແຊບ ແຊບ. ສ່ວນມາກມັນຮ້ອນເນາະ ລົດຊາດອອກສົ້ມໆເລີຍເນາະ. ພໍໄດ້ຕົ້ມໃສ່ບັກຂາມອ່ອນແຮງແຊບພີ່ນ້ອງ ຖ້າໃຜມັກ. ເຮັດຂອງກິນແບບບ້ານເຮົານະ ຄືຮອດບ້ານເນາະ. ສ່ວນມາກຖ້າໃຜຊິເຮັດແຕ່ຂອງກິນແບບບ້ານເຮົາແຕ່ກິນ. ຖ້າໃຜບໍ່ຄ່ອຍມັກອາຫານກະເສດປານໃດ ກະແຊບຢູ່ດອກ ກິນໄດ້ຄືກັນ ແຕ່ວ່າບໍ່ມັກເນາະ. ທີເດັດຂອງຕົ້ມກໍຄືນີ້ເດ້ພີ່ນ້ອງ ຄືແຈ່ວນີ້ແຫຼະ ທີເດັດຂອງຕົ້ມເຮົາເນາະ. ກະເອົາຂະແໜງນີ້ຈ້ຳຈັ່ງຊີ້ເນາະ ຖ້າວ່າໃຜກິນກໍຊິແບບນີ້ແຫຼະ. ຢູ່ບ້ານໄກ່ເບິດໂຕ ເຮົາຕົ້ມເບິດໂຕເນາະ ແລ້ວກໍມາສີໆ. ແຊບ. ເຂົ້າຕິດມື. ສົດນ້ຳນີ້ແຊບອີ່ຫຼີ ນ້ຳນົວ ແລ້ວກະສົ້ມໆເນາະ ສົ້ມບໍ່ໂດດ ສົ້ມນຸ່ມໆ. ສຳລັບຄລິບນີ້ ສາວໄຂ່ກະຊິພໍໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວໄຂ່ແດ່ເດີ ເປັນກຳລັງໃຈໃຫ້ສາວໄຂ່ແດ່ ກະພໍໄດ້ມີແຮງສູ້ງານເນາະ ແລ້ວກະສູ້ກັບການທຳຄລິບເນາະພີ່ນ້ອງເນາະ. ບາຍບາຍ ພໍ້ກັນຄລິບໜ້າເດີ ສະບາຍດີ.